ອຸດໜູນອີ່ຫຍັງກໍ ອຸດໜູນອີ່ຫຍັງເນາະ ອາເມຊອນ ແມ່ນ ໄດ້ອັນອີ່ຫຍັງກໍ ຮະ ຄ້າຍໆວ່າເປັນຄູປອງເນາະ ຄູປອງທີ່ ປຕທ ເຂົາເຈົ້າ ໄດ້ນ້ຳສິງ ແມ່ນ ເຂົາເຈົ້າອັນເຮັດໃສ່ກັບນ້ຳສິງ ເຮົາໄປເຕີມນ້ຳມັນຫຼາຍໆ ແລ້ວເຂົາເຈົ້າຈະເອົານ້ຳໃຫ້ເຮົາຈັ່ງຊີ້ເນາະ ເພື່ອແລກກັບກາແຟ ຫຼືວ່າແມ່ນຊາເຢັນ ຫຼືວ່າລິນຈີ່ ບໍ່ຮູ້ວ່າຊິໄດ້ບໍ່ ລອງໄປແລກເບິ່ງຄັ້ງແລກ ໄປ. ຮະ ເພິ່ນບໍ່ລວມ ເພິ່ນບໍ່ລວມ ໂອ້ ໂອ້ ອໍ ອາດຈະມີປ້ຳທີ່ແລກບໍ່ໄດ້ ອາດຈະມີປ້ຳທີ່ ອໍ ຕ້ອງເປັນປ້ຳທີ່ມີນ້ຳສິງ ເຖິງເຮົາຈັ່ງຈະແລກໄດ້. ວ້າຍ ພໍ່ກຸ້ງໜ້າແຕກ ໜ້າແຕກ ຜູ້ສາວບໍ່ໃຫ້ແລກ. ສະບາຍດີທຸກຄົນ ພົບເຈີກັບສາວລາວຊ່ວງແລງໆເນາະ ຕອນນີ້ກະ 5 ໂມງແລງແລ້ວເນາະທຸກຄົນ 5 ໂມງ ໂອ້ ຊິ 6 ໂມງ 5 ໂມງ 56 ນາທີເນາະ ຕອນນີ້ສາວລາວກະເດີນທາງອອກມາຈາກບາງແສນ ມາຮອດເຂົາປັກແລ້ວເນາະ ຕອນນີ້ກະຈະຈອດເຂົ້າຫ້ອງນ້ຳເນາະ ຢູ່ທີ່ປ້ຳນ້ຳມັນເຂົາປັກ ເຂົ້າອາເມຊອນບັດ ແມ່ນ ແລ້ວກະຈະພາກັນເອົາອັນ ເຂົ້າແລກເຄື່ອງດື່ມ ຄືມີອີ່ຫຍັງແດ່? ມີກາແຟ ໂອ້ ຫຼາຍແນວ ມີຊານົມ ມີອີ່ຫຍັງ ລອງດູ ໄປລອງດູ ນ້ຳລິນຈີ່ເນາະ ໄປ ວ່າຊິໄດ້ບໍ່ ເຮົາໄປແລກເອົາ ເອົາອາເມຊອນລອງ ເອົາເນາະ ມັນເປັນຄູປອງທີ່ ອັນນີ້ແຫຼະ ທີ່ປ້ຳນ້ຳມັນເຂົາເຈົ້າແຈກ ໄປ ໄປ ອຸ້ຍ ອຸ້ຍ ເອົາແມ່ ເຮຍເດ້. ແລກບ່ອນໜຶ່ງບໍ່ໄດ້ກະຕ້ອງແລກບ່ອນທີສອງ ແລກໄປຈົນກວ່າຈະໄດ້ ຈົນກວ່າຈະໄດ້ກິນ ຫຼຸດ ໄດ້ບໍ່ນໍ? ໂອ້ ມີຢູ່ ຮະ ກາແຟ ເອົາກາແຟເບິ່ງ ແມ່ນ ກາແຟກັບນ້ຳຊາ ດຽວເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າຄົນ ນ້ຳລິນຈີ່ສອງ ກາແຟສອງບໍ ແລ້ວກະຊານົມໜຶ່ງທຸກຄົນ ມາແລກເອົາ ຫ້າຄົນກະເອົາຫ້າອັນ ກຳລັງຫໍ່ ກຳລັງຫໍ່ໃສ່ຖົງ ແລກແກ້ວ ເຈັດແກ້ວ ຫ້າແກ້ວ ຫ້າແກ້ວ ຫ້າແຕ້ມ. ຫອບເອົາຄັກແນ່ແທ້ ປະ ໄດ້ແລ້ວ ເຄື່ອງໂດບ ວ່າຊິຮອດສະກົນ ກະຊິປະມານຈັກທຸ່ມຮະ? ປະມານທ່ຽງຄືນ ທ່ຽງຄືນບໍ? ປາດ ນັ່ງທ່ຽງຄືນອີກແລ້ວ ລົງໄປຮອດຕີ 2 ກັບຄືນມາຮອດທ່ຽງຄືນ ເພາະວ່າເຮົາອອກຈາກບາງແສນກະ 2 ໂມງ ເອີຍ ບ່າຍ 2 ເນາະ ມາເບິ່ງກັນນະ ຍົກໂຊດູ ໂຊ FC ດູ ແລກໄດ້ຈິງ ແລກໄດ້ຈິງ ໃຫ້ຈິງໄດ້ຈິງເດີທຸກຄົນ ບໍ່ໄດ້ຈົກຕາ ນັ້ນ ອອກມານັ່ງນຳຫຼານແລ້ວບາດນີ້ ປູ່ຄຶດຮອດຫຼານຄັກ ອ່ະ ເບິ່ງ ເອົານີ້ກາແຟ ລິນຈີ່ເດີ ເອົານ້ຳຫຍັງ? ຕອນນີ້ຢູ່ເຂົາປັກ ເຂົາປັກ ມາພັກເມື່ອຍ ແລ້ວກະເຂົ້າຫ້ອງນ້ຳ ແລ້ວກະມາກິນກາແຟ ຫາຂອງໂດບ. ອ່ະ ທຸກຄົນ ດຽວຈັ່ງໃດ ດຽວສາວລາວຈະຖ່າຍພາບບັນຍາກາດເຂົາປັກໃຫ້ທຸກຄົນໄດ້ເບິ່ງ ຈຸດພີກຂອງເຂົາປັກເປັນຈັ່ງໃດ ດຽວຕິດຕາມເບິ່ງໄປນຳກັນເດີ. ໂອ້ ທຸກຄົນ ເລີ່ມຊິເຈີແລ້ວ ໝໍປາບສຽນວ່າຊັ້ນ ຄັນລົດບັນທຸກມານີ້ ເປັນຕ້ອງເບິດແຮງ ແຮງບໍ່ມີ. ໄປເລື້ອຍໆ ເຂົາໃຫຍ່ເດ ເຂົາໃຫຍ່ກັບເຂົາປັກອັນດຽວກັນ. ໂອ້ ອັນຕະລາຍເດ້ເນາະ ໄດ້ຍິນຂ່າວຕະຫຼອດວ່າທາງເສັ້ນນີ້ເກີດອຸບັດຕິເຫດດຸໆ ເພາະວ່າມັນເປັນທາງຂຶ້ນພູ ຂຶ້ນເຂົາ. ແຕ່ກີ້ອ້າຍມານີ້ ແມ່ນ ແຈ້ງວ່າຢາກລົງເດ້. ສ່ວນຫຼາຍກະຊິເປັນລົດບັນທຸກນະທີ່ມັກເກີດອຸບັດຕິເຫດ. ຊິເປັນຄົນລົນ ເບິ່ງວິວ ເຫັນບໍ່ ມັນຄ້ານນະຈະ ໂອ້ໂຫ ຄ້ານມາ ງໍຂຶ້ນອີກແລ້ວ ລົດນີ້ບໍ່ຄ້ານ ແມ່ນ. ອຸ້ຍ ຫູອື້ ຕະກີ້ມັນຊິເປັນອັນນີ້ ຫູອື້ບໍ່ ຫຼືເປັນຄົນດຽວອະ? ຂະໜາດເຂົາລົງມານີ້ ພູຜາເດ້. ພູຜາ ໂອ້ ຄັນບໍ່ມີຕົ້ນໄມ້ຊຸມມື້ນີ້ເນາະ ຄືຊິເຫັນດີເນາະ. ຈົກລົງຖ່າຍເດ້ເນາະ. ບໍ່ໄດ້ບໍ່? ພຸ້ນນະ ບໍ່ເຫັນ ພຸ້ນນະ. ພໍຫອມປາກຫອມຄໍ. ເບິ່ງຫ້ອຍ ລົດຂີດນຳມື້ນີ້ບໍ່? ຫ້ອຍລົດຂີດ ລົດລົງ. ນີ້ແຫຼະ ໄປມາກະຍ່າງລົງຊີ້ແຫຼະ. ຍ່າງລົງກໍລົງໄປ ຄ່ອຍລົງ ລົງຈັ່ງຊີ້ແຫຼະ ຊິໄປແລ່ນເພິ່ນວ່າເຂົາລົງ ນັ້ນ ເພິ່ນວ່າ ໂອ້ ເນາະ ເວລາລົງກໍຄ່ອຍລົງ ເພາະວ່າມັນເປັນເຂົາທີ່ຍາວເຍີນເນາະ. ອ້າຍມາກໍລົງຊ່ຳນີ້ ຊ່ຳຄັນນີ້ແຫຼະ. ເບິ່ງທາງສອງເລນມັນ ປາດ ລົງເລັວ ມັນຊິເອົາລົດ ບໍ່ໄດ້ໃສ່ເກຍພິເສດພຸ້ນບໍ່? ຍ່າງເກຍໜຶ່ງບໍ່? ລົງໄດ້ຢູ່. ໂອ້ ຄ່ອຍຕະຫຼູດລົງເນາະ. ໃສ່ເກຍໜຶ່ງ ຄ່ອຍຕະຫຼູດລົງ ລົງພູ ລົງພູຂຶ້ນຜາເຂົາ ໃສ່ເກຍໜຶ່ງ ເກຍໜຶ່ງເປັນເກຍອື່ນເນາະ. ມັນກໍທົດລອບເຄື່ອງລອບຫຍັງໄວ້. ລົງຊ້າຈັ່ງໃດກໍບໍ່ເປັນຫຍັງ. ຕາເວັນຫາກະຕົກດິນຢູ່ ແມ່ ເຂົາລົງພູແມ່. ຕອນນີ້ເວລາ 6 ໂມງເຄິ່ງ 6 ໂມງ 30 ພໍດີ. ຄັນເລີ່ມລົງຊິລົງຢູ່ນີ້ລະ. ໂອ້ ລົດບັນທຸກເຂົາຊິມາລົງເວລາຢູ່ນີ້ລະ. ວ່າເຮົາລົງເວລາໃດນະ ທະບຽນ. ໂອ້ ທຸກຄັນຕ້ອງມາແຈ້ງ. ແມ່ນ. ໂອ້ ມາແຈ້ງຢູ່ນີ້ ແຕ່ກ່ອນເດ້. ໂອ້ ແຕ່ດຽວນີ້ບໍ່ຮູ້ ຄືແຕ່ກີ້ນີ້ຊິມາຈອດຢູ່ນີ້. ຢູ່ນີ້ເດ້ ກໍມີລົດຈອດ ຈອດແລ້ວກໍຊິໄປລົງເວລາວ່າລົດທະບຽນນັ້ນທະບຽນນີ້. ມັນຈາກຈັງຫວັດນັ້ນຈັງຫວັດນີ້ ລົງຈາກນີ້ໄປເວລາເທົ່ານັ້ນເທົ່ານີ້ ເຫັນບໍ່ລະ? ເພາະເອົາຈອດລັດໝູ່ຢູ່ຫັ້ນ ແມັບ ລູກພີ່ໃຫຍ່ ເຫັນທຸກເສັ້ນທາງ ວ່າຊິເປັນໃນກຸງເທບ ຫຼື ຊົນນະບົດກໍເຫັນ ລູກພີ່ໃຫຍ່. ທຳມະຊາດເຮົາຊິຢູ່ຕີນພູຂ້າງ ກຳລັງລົງແມ່ນບໍ່ນີ້? ວ້າຍ ລົງຈັ່ງໃດ? ເອົາຕິ ບໍ່ທັນເຄິ່ງບໍ່? ບໍ່ແລ້ວເນາະ ລົງຕາມລູກພູ ວ່າແມ່ນວິດພູ ແລ້ວກໍຂຶ້ນພູຄືເກົ່າ. ບໍ່ເດ້. ໂອ້ ບາດທີນີ້ມັນຊິໄປເລື້ອຍໆ ໄປເລື້ອຍໆເດ້. ປາດ ເກືອບ 100 ໂລອະ ຈາກຂຶ້ນທີແລກຈົນລົງນີ້. 91 ກິໂລບໍ່? ຈາກໄລຍະທາງທີ່ວ່າເລີ່ມຂຶ້ນພູນະ ຄິດເບິ່ງໂລດວ່າ ປະມານ 91 ກິໂລ ຕັ້ງແຕ່ຕີນພູເຂົາວ່ານະ. 91 ຮອດເຂົາປັກ ຮອດເຂົາປັກ. ດຽວນີ້ເຮົາກໍຢູ່ເທິງພູ. ບາດນີ້ເຮົາ ປາດ ຄືຊິຍາວແທ້ວ່າ ພູລູກໜຶ່ງຕ້ອງວ່າເປັນ 100 ໂລພຸ້ນນະ. ວ່າ 100 ຊະ. ແມ່ນ. ນີ້ລະ ລົງມາແລ້ວກໍຊິຂຶ້ນນີ້ບັດ. ເຮັດທາງຂ້າມຕິ. ແຕ່ແມ່ມາກໍບໍ່ເຫັນ ແຕ່ເຮົາກໍເຫັນນະ. ອຸໂມງຈິ້ວ. ເຂົາເຮັດທາງຂ້າມທາງນັ້ນພ້ອມ. ເອີ ເນາະ ຄືດີແທ້ວ່າ. ແຕ່ກ່ອນມາມັນບໍ່ໄດ້ເປັນຈັ່ງຊີ້. ບໍ່ເປັນຈັ່ງຊີ້ແລ້ວ. ປາດ ບໍ່ຢູ່ນີ້ກັນ ໂອ້ຍ ແຕ່ແລ່ນ ໂອ້ຍ ກໍບໍ່ 5 ປີ 5 ປີ 5 ປີຄືນຫຼັງ ເດີ ຫົກ ເຈັດ ແມ່ນບໍ່ 6 7 ປີຄືນຫຼັງຕິ. ຕັ້ງແຕ່ປະຕູໄທທັນນະໝົດແມ່. ແຕ່ກ່ອນນັ້ນ ແຕ່ກ່ອນປີ 53 ໄປລົດໄປ ບໍ່ ໄປມາຢູ່ຫັ້ນ ແລ່ນເຮັດໃນທາງຊົນບູລີ. ເອີ ສະຕໍເບີຣີ ມີເນາະ. ໃຊ່ ມີຮ້ານຄ້າຮ້ານຂາຍຢູ່ເນາະ. ຕ້ອງມີນະ. ປາດ ຊື້ໄປອີກຜົນ ໂອ້ຍ ເຫັນວ່າມັນຈົ່ມ ມັນຖຽງ. ເບີຣີເທົ່າໃດຄະ? ສອງກ່ອງ 150 ສອງກ່ອງ 150. ອັນກ່ອງໃຫຍ່ເທົ່າໃດຄະ? ກ່ອງໃຫຍ່ 150. ເອົາຈັ່ງໃດ? ເອົາກ່ອງນ້ອຍຫຼືກ່ອງໃຫຍ່? ກ່ອງໃຫຍ່ເລີຍບໍ່ ຫຼືກ່ອງນ້ອຍ? ກ່ອງນ້ອຍ ອັນນະ ສອງກ່ອງ 150 ຄືຈະກ່ອງໃຫຍ່ກ່ອງດຽວ 150. ຂອງຝາກ ຂອງຝາກຈາກເຂົາປັກພຸ້ນນະ. ມີໝາກກະທັນ ມີໝາກອີ່ຫຍັງຫຼາຍຢ່າງທຸກຄົນ. ໂອ້ຍ ເຈົ້າຄືບໍ່ກິນ? ພຸ້ນ ໄປ ເມືອ. ໂອ້ໂຫ ພາກັນອຸດໜູນໃຫຍ່ເລີຍ ເພາະວ່າອຸດໜູນຜູ້ໃດກໍເອົາ ເທິງສະຕໍເບີຣີ ເທິງປາເສັ້ນເນາະ ໄປຊື້ໄປຝາກລູກຝາກຫຼານ. ເລີ່ມມືດແລ້ວ ເລີ່ມບໍ່ເຫັນຮຸ່ງແລ້ວ. ຄືຊິໄດ້ຂາຍດີເນາະ. ທຸກຄົນ ຕອນນີ້ເຮົາກະກຳລັງຈະເດີນທາງລົງເຂົາປັກເນາະ. ຕອນນີ້ເວລາ 6 ໂມງ 54 ນາທີ ຈະທຸ່ມໜຶ່ງແລ້ວ ເຮົາກໍຊິໄດ້ລົງເຂົ້າປັກ. ໂຄລາດ 63. ແມ່ນ ປາກຊົງໄຊຍັງ 30 ກິໂລເລີຍສາ. ບໍ່ ປາດ 30 ໂລຍັງຮອດປັກ. ພູອີ່ຫຍັງ ໂຄລາດ ພູຄັກພູແນ່ ອາດຈະບໍ່ຄ່ອຍເຫັນວິວເຫັນອີ່ຫຍັງປານໃດ ເພາະວ່າມືດແລ້ວ ອາດຈະ ເນາະ ເຫັນແນ່ໜ້ອຍໜຶ່ງລົດອ້ອຍ ອຸ້ຍ ໂອ້ຍ ຊ່າງເບກ ຄືຕື່ນເບິດ. ໄປນຳລົດພວງ. ທຸກຄົນ ຕອນນີ້ກະເດີນທາງມາຮອດໂຄລາດແລ້ວເປັນທີ່ລຽບຮ້ອຍເນາະ ໃນເວລາ 2 ທຸ່ມ 22 ນາທີເນາະ ຕອນນີ້ກຳລັງພາກັນມາສັ່ງເຂົ້າສັ່ງແນວກິນເນາະ ກິນອາຫານຕາມສັ່ງ 2 ທຸ່ມແລ້ວ ເຮົາກະຊິໄດ້ກິນເຂົ້າແລງທຸກຄົນ ຮອດໂຄລາດ ບໍ່ແນ່ໃຈວ່າຊິຮອດບ້ານຈັກໂມງນະ ກິນເຂົ້າແລ້ວກະຊິຂີ່ລົດລ່ອງຊອງລ່ອງຊອງຂຶ້ນໄປພຸ້ນລະເນາະ. ຮອດຕີ 1 ຕີ 2 ມັນຮອດຕີ 1 ບໍ່? ໄປທຸກຄົນ ກິນເຂົ້າອີ່ມແລ້ວກະເດີນທາງຕໍ່. ທຸກຄົນ ຕອນນີ້ກະເດີນທາງມາຮອດບ້ານໄຜ່ແລ້ວໜ້ອຍ ໃນເວລາ 4 ໂມງ 57 ນາທີເນາະ ຍັງບໍ່ຮອດໃສເລີຍ ໂອ້ຍ 4 ທຸ່ມ 4 ໂມງ 10 ໂມງ 10 ໂມງຕອນກາງຄືນ 10 ໂມງ 57 ນາທີ ຫຼົງໜ້າຫຼົງຫຼັງແລ້ວ. ເອົາ ທຸກຄົນ ຕອນນີ້ກະມາຮອດຂອນແກ່ນແລ້ວເປັນທີ່ລຽບຮ້ອຍ ກຳລັງລອດໃຕ້ອຸໂມງ. ໂອ້ ໃກ້ຊິຮອດແລ້ວລະທຸກຄົນ ຕອນນີ້ກະ 11 ໂມງ 36 ນາທີ 11 ໂມງອີກແລ້ວ ອີ່ຫຍັງວະ 5 ທຸ່ມ 5 ທຸ່ມ 36 ນາທີ ນີ້ໄດ້ເບິ່ງຢູ່ນີ້ ມັນກໍເລີຍເປັນ 11 ໂມງຫັ້ນນະ 5 ທຸ່ມ 36 ນາທີເນາະ. ໂອ້ຍ ສ່ວນຊິຮອດບ້ານກະຕີ 2 ຕີ 3 ພຸ້ນແຫຼະພີ່ນ້ອງ. ຂ້ອຍຍ່ອງຢູ່ນີ້ ບ່າວກຸ້ງກໍຊິຫຼັບ ຊ້ອມແຕ່ຊິຫຼັບ ຢາກນອນ ກິນເຂົ້າຫຼາຍໂພດວ່າຊັ້ນ. ກິນບັກສີດາຫຼາຍນະ. ເອີ ທັງສີດາຕັ້ງວ່າສອງໜ່ວຍ ກິນເບິດຄົນດຽວ ຍັງບໍ່ເຊົາຢາກນອນຢູ່. ກັດເອົາ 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 ແກ່ຢາກນອນຕິ. ໂອ້ຍ ເຫຼື້ອມຕາເດ້ ໃສ່ເອົາ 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 ໃສ່ເອົາເດ້. ໂອ້ຍ ໄປປ່ຽນໂຊເຟີ. ໂອ້ຍ ບໍ່ໄຫວແລ້ວ. ປຸກປູມາຂັບປ່ຽນບາດນີ້ ຢາກນອນ. ວ່າລຸກແມ່ວ່າ ຮອດຂອນແກ່ນແລ້ວ. ມາແລ້ວ ມາແລ້ວ. ໂອ້ ຕາຕູບຕາໂປເລີຍປູ. ປູຍັງບໍ່ໄດ້ນອນ. ໂອ້ ແຕ່ນອນ ນອນຕັ້ງແຕ່ໂຄລາດພຸ້ນ. ບໍ່ ຫາກະຫຼັບຕິ. ອ້າວ ງົມໆ ເຊົາໆ ເຫັນເກຍລົດບໍ່ລະພໍ່. ລຸກໃໝ່. ເອົາໄປທຸກຄົນ ປ່ຽນໂຊເຟີໃໝ່ແລ້ວ ໜ້າຈະຮອດໄວກວ່າໂຊເຟີເກົ່າດອກ ເພາະວ່ານອນຕື່ນໃໝ່. ທຸກຄົນ ຫາກະມາຮອດເຂື່ອນອຸບົນລັດ ທາງຂຶ້ນເຂື່ອນອຸບົນລັດ ຂຶ້ນທາງພຸ້ນ ບ້ານເຮົາກໍມາທາງນີ້. ຕອນນີ້ເວລາທ່ຽງຄືນ 3 ນາທີເນາະ. ໄປ ຮອດບ່ອນເກົ່າແລ້ວ ກັບມາ ວົນກັບມາຈອດບ່ອນເກົ່າແລ້ວ. ໂອ້ ນັ່ງລົດທັງເວັນທັງຄືນ. ໄປທຸກຄົນ ຄ່ອຍໄປພົບເຈີກັນຢູ່ບ້ານພຸ້ນແຫຼະ ຈັກຊິຮອດຈັກທຸ່ມ ຕີໃດ ດຽວຊິອັບເດດໃຫ້ເບິ່ງອີກລອບໜຶ່ງ ເພາະວ່າຕອນນີ້ມັນມືດ ມັນບໍ່ເຫັນຫຍັງ ເຫັນແຕ່ແສງໄຟທີ່ສ່ອງມາ. ຮອດບ້ານແລ້ວທຸກຄົນ ຮອດເຮືອນແລ້ວ ໃນເວລາຕີ 1 58 ນາທີ. ໂອ້ ຮອດໄວເກີນຄາດ. ໄປລົງລົດ ໄປເຮືອນແລ້ວຕິ. ຜູ້ໃດລະນີ້ ຢູ່ນີ້? ກ້າ ໄປສົ່ງຍາຍເຂົາ. ກ້າ ກ້າ ໃຊ້ໂທລະສັບບໍ? ແມ່ນ ລູກແມ່ຮອດເຮືອນແລ້ວລູກ. ລູກຮອດເຮືອນເຮົາແລ້ວ. ເອົ້າ ຟ້າວຍ່າງແທ້ ໄວ້ໄປສົ່ງຕິ. ໄປສົ່ງຍ່າກ່ອນ ຍ່າເຖົ້າກ່ອນທຸກຄົນ. ຮະ? ມາສົ່ງຮອດເຮືອນແລ້ວທຸກຄົນ ຍ່າງມາຮອດເຮືອນພໍດີຕີ 2 4 ນາທີ ສ່ວນຊິເປີດເຮືອນແລ້ວ ເປີດໄຟ ເມືອກ່ອນບາດນີ້ ນອນ ນອນພັກຜ່ອນ. ເຫັນແລ້ວລະກຸງເທບ ບໍ່ເຫັນກຸງເທບກະເຫັນ ບໍ່ເຫັນກຸງເທບຕິ ໄປເບິ່ງກຸງເທບ ບໍ່ເຫັນກຸງເທບ ເຫັນແຕ່ປະລິມົນທົນ ແລ້ວກະນ້ຳທະເລ. ເມືອກ່ອນ ເມືອນອນພັກຜ່ອນ ຢູ່ຄົນລະເຮືອນ. ທຸກຄົນ ຕອນນີ້ກະເດີນທາງມາຮອດບ້ານຮອດຊ່ອງແລ້ວເປັນທີ່ລຽບຮ້ອຍເນາະ ມາຮອດດ້ວຍຄວາມປອດໄພເນາະ ສະບາຍໃຈຫາຍຫ່ວງ. ດຽວສາວລາວຂໍຕົວໄປຫາອາບນ້ຳນອນພັກຜ່ອນກ່ອນເດີ ປູ່ກັບຍ່າ ທຸກຄົນເຂົາເຈົ້າອາບນ້ຳໄປນອນພັກຜ່ອນແລ້ວເນາະ ດຽວສາວລາວກະຊິໄປພັກຜ່ອນຄືກັນ. ເວລານອນຂອງເຮົາກະຈະເປັນເວລາຕື່ນຂອງຄົນອື່ນແລ້ວເນາະ ເພາະວ່າຕອນນີ້ກະເວລາຕີ 2 ກວ່າເນາະ. ດຽວເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງໃນຄລິບຕໍ່ໄປເດີ ວ່າສາວລາວໄປທ່ຽວ ທຣິບທີ່ສາວລາວໄປທ່ຽວໃນກຸງເທບໃນລອບນີ້ເປັນຈັ່ງໃດ ດຽວສາວລາວຄ່ອຍໄປເລົ່າໃຫ້ທຸກຄົນໄດ້ຮູ້ຈັກໃນຄລິບຕໍ່ໄປ. ສຳລັບຄລິບນີ້ຂໍຕົວລາທຸກໆຄົນໄປກ່ອນ. ສະບາຍດີ.